ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສະຫວັດດີຄັບ ໄອອອນ ຢູປີ ເນາະ, ສະບາຍດີ ໂຊກດີ. ປະເດັນໃນມື້ນີ້ກໍມີວ່າ ອາເມລິກາປະຊຸມດ່ວນ ປະຊຸມດ່ວນ. ແປັບດຽວເດີ ຂຽນບໍ່ຖືກເນາະ. ວ່າຈັ່ງໃດ? ປະຊຸມດ່ວນເນາະ. ນາຍທະຫານເຖິງ 800 ນາຍ ແປວ່າຫຍັງເນາະ? ປະຊຸມດ່ວນ. ກະຊວງສົງຄາມນັ້ນນະ. ເຖິງ 800 ນາຍປະຊຸມດ່ວນເນາະ. ເອົາ ມື້ນີ້ຈະເວົ້າເຂົ້າປະເດັນນັ້ນແຫຼະ. ຂໍຮ້ອງເພງຊາດກ່ອນເນາະ. ຮ້ອງເພງຊາດໄປນຳກັນເດີພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າຜູ້ເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈເດີພີ່ນ້ອງເດີ. ສະບາຍດີຈອນ ສະບາຍດີສອນ ສະບາຍດີສົມໝາຍ ສະບາຍດີທຸກໆທ່ານເນາະພີ່ນ້ອງເນາະ. ປະເດັນໃນມື້ນີ້ກໍແມ່ນວ່າ ອາເມລິກາປະຊຸມດ່ວນ ນາຍທະຫານ ນາຍທະຫານທັງໝົດ ນາຍພົນນາຍພັນ ເຖິງ 800 ນາຍ ບຸກຄົນສຳຄັນທາງດ້ານການທະຫານໂດຍສະເພາະ ແມ່ນກະຊວງສົງຄາມ ຫຼືວ່າກະຊວງປ້ອງກັນປະເທດ ຊື່ໃໝ່ແມ່ນກະຊວງສົງຄາມເນາະ. ກ່ອນຈະມາຮອດຕົວນີ້ ຂ້າພະເຈົ້າຈະເວົ້າເລື່ອງຂະເໝນໄທກ່ອນ. ຂະເໝນໄທນີ້ກໍໜ້າເປັນຫ່ວງພີ່ນ້ອງ. ໜ້າເປັນຫ່ວງແນວໃດວ່າຊັ້ນ? ໜ້າເປັນຫ່ວງນຳພີ່ນ້ອງປະຊາຊົນ ທັງສອງຊາດສອງແຜ່ນດິນນັ້ນແຫຼະ. ເຄີຍເປັນປະເທດອັນດຽວໃກ້ໆກັນ ໄປມາຫາສູ່ ຍາມເດືອດຮ້ອນກໍໄປຫາກັນ ຍາມປະຊາຊົນເດືອດຮ້ອນກໍປົບມາເມືອງໄທ ຍາມນັກການເມືອງເດືອດຮ້ອນກໍປົບໄປເມືອງຂະເໝນເນາະ. ຄັນຊິວ່າບໍ່ດີ ກະຈັກຊິວ່າກັນຈັ່ງໃດເນາະ ຄົນໄທທີ່ວ່າບໍ່ມັກຂະເໝນກໍໄດ້. ຂ້າພະເຈົ້າເຫັນກະແສປັ່ນໃຫ້ກຽດຊັງຂະເໝນ ດ່າຂະເໝນ ດູຖູກຂະເໝນ ຂ້າພະເຈົ້າກໍບໍ່ມັກດອກໂຕນີ້ນະ ບໍ່ມັກເດີ. ອັນວ່າພີ່ນ້ອງຄົນໄທໄປດູຖູກຂະເໝນ ວ່າເຂົາຈັ່ງຊັ້ນຈັ່ງຊີ້ຫັ້ນນະ. ເລື່ອງຜິດຊາຍແດນ ກໍລະນີພິພາດແມ່ນ ອັນນັ້ນມັນມີຢູ່ຄວາມຜິດຖຽງກັນ ແຕ່ວ່າເຈົ້າກໍເປັນແຜ່ນດິນໃກ້ກັນເນາະ. ສະບາຍດີຍາລຸງໂພ ແຜ່ນດິນໃກ້ກັນ ແລະດ່າກັນສຽດສີກັນຈັ່ງຊັ້ນ ມັນຈະບໍ່ຊ່ອຍແກ້ໄຂຫຍັງໄດ໋ພີ່ນ້ອງ. ອາດຈະຄວາມບໍ່ດີຈາກຜູ້ນຳທັງສອງປະເທດ ທັງສອງຝ່າຍກໍໄດ້ ຈາກລັດຖະບານທັງສອງຝ່າຍກໍໄດ້ ທີ່ມັນເກີດສົງຄາມນີ້ ມັນຂັດແຍ່ງກັນມານີ້ ມັນຍືດເຍື້ອມານານວ່າຊັ້ນໄປ ມັນຊຳເຮື້ອ. ດິນນະມັນຈະແມ່ນຂອງໃຜກັນແທ້ລະ? ເຈົ້າກໍວ່າຂອງຂ້ອຍ ຂ້ອຍກໍວ່າຂອງເຈົ້າ ພີ່ນ້ອງ. ແຕ່ວ່າໜ້າເປັນຫ່ວງປະຊາຊົນສອງປະເທດ. ຍາມເກີດເດືອດຮ້ອນໃນເມືອງຂະເໝນ ຂະເໝນແດງຂ້າຄົນ ຂ້າປະຊາຊົນ ຂະເໝນແດງຂ້າປະຊາຊົນ ປະຊາຊົນກໍປົບ ປົບໄປໃສ? ປົບໄປປະເທດໄທ. ຍາມອຶດຢາກມາກແຄ້ນ ກໍປົບໄປປະເທດໄທ ໄປຂໍເຮັດລາເຮັດການໃນປະເທດໄທ. ຄົນຂະເໝນກັບຄົນໄທ ປະຊາຊົນໄທ ກໍຮ່ວມກັນມາຢູ່ແບບນັ້ນຕະຫຼອດເນາະ ຮ່ວມກັນມາຢູ່ແບບນັ້ນຕະຫຼອດ. ກໍແບບດຽວກັບປະຊາຊົນລາວເຮົານີ້ແຫຼະ. ເຖິງແມ່ນວ່າຍາມຖືກກັນ ຍາມບໍ່ຖືກກັນ ແຕ່ກ່ອນໆນັ້ນ ລັດຖະບານໄທສົ່ງທະຫານໄປລົບຊ່ອຍລາວປ້ອງກັນຄອມມິວນິດ ເປັນຫຼາຍໝື່ນຄົນ. ຍາມປະເທດເດືອດຮ້ອນ ຄົນລາວເດືອດຮ້ອນ ກໍປົບໜີຕາຍມາເມືອງໄທ ມາເພິ່ງຄົນໄທ. ໃຫ້ເບິ່ງ ແຕ່ຍາມນີ້ ລັດຖະບານກັບລັດຖະບານໄປຈັບມືຖືແຂນກັນ ເພື່ອປຸ້ນສະດົມປະເທດລາວ. ເອົາຂອງປະເທດລາວ ເອົາເງິນໄປໃຫ້ຢືມ ແລະໄປເອົາຂອງເຂົາອີກ. ນີ້ ດຽວນີ້ມັນເປັນແບບນີ້. ແຕ່ມຸມນີ້ຈະບໍ່ມີໃຜເວົ້າ ເພາະວ່າມັນເປັນປະໂຫຍດ. ປະໂຫຍດນີ້ບໍ່ມີໃຜຢາກເວົ້າ ຢ້ານແຕະຕ້ອງຕຳໃຈ ຢ້ານມັນດາດ ຢ້ານມັນສຽດ ບໍ່ມີໃຜຢາກເວົ້າ. ແຕ່ວ່າເຮົາເປັນຄົນເສຍຫາຍ 50 ປີມາແລ້ວໃດ໋ ເພາະເພິ່ນເອົາໄປແລ້ວເຮົາບໍ່ໄດ້ຫຍັງ ໄດ້ຕັ້ງແຕ່ພວກຜະເດັດການ ເພິ່ນເອົາໃຫ້ແຕ່ຜະເດັດການ ປະຊາຊົນບໍ່ໄດ້. ແມ່ນຢູ່ ລັດຖະບານໄທກໍຊິວ່າ ຫຼືວ່າຄົນໄທ ພີ່ນ້ອງຄົນໄທ ຫຼືວ່າລູກຫຼານປະເທດໄທກໍຊິເວົ້າວ່າ ອ້າວ ຂ້ອຍກໍຊ່ວຍເຫຼືອຢູ່ເດ້ ເຮັດຂົວໄປ ຂ້ອຍກໍຊ່ວຍເຫຼືອຢູ່ເດ້ ໃຫ້ເງິນໄປ. ແມ່ນຢູ່. ດັ່ງນັ້ນພີ່ນ້ອງ ໃນເມື່ອວ່າຊ່ວຍເຫຼືອໄປຈັ່ງຊີ້ ແຕ່ວ່າເຮົາເສຍເບິດ ເງິນຄຳ ບໍ່ແຮ່ ປ່າໄມ້ ໄຟຟ້າ ປະໂຫຍດເຮົາບໍ່ໄດ້. ສະບາຍດີທຸກທ່ານທີ່ເຂົ້າມາເດີ ປະໂຫຍດເຮົາບໍ່ໄດ້. ດັ່ງນັ້ນພີ່ນ້ອງ ເລື່ອງນີ້ມັນຕ້ອງໄດ້ຄິດພິຈາລະນາ. ດັ່ງນັ້ນຂ້າພະເຈົ້າກັງວົນໃຈນຳປະຊາຊົນສອງຝ່າຍ ບໍ່ແມ່ນລາວກັບໄທ ຕອນນີ້ ກັງວົນໃຈນຳປະຊາຊົນໄທ ແລະ ປະຊາຊົນຂະເໝນ ທີ່ຈະເປັນເຫຍື່ອສົງຄາມອັນນີ້. ປາກົດວ່າຝ່າຍຈີນ ຝ່າຍນິຍົມຈີນໃນໄທນັ້ນ ຫຼື ຝ່າຍນິຍົມຈີນໃນໄທນັ້ນ ສະໜັບສະໜູນໃຫ້ທະຫານນີ້ສູ້ລົບເອົາເປັນເອົາຕາຍກັບຂະເໝນ. ແຕ່ວ່າຂ້າພະເຈົ້າກັງວົນໃຈນຳວ່າ ຄົນທີ່ໄປເປັນທະຫານນັ້ນຕ້ອງເຈັບຕ້ອງຕາຍ ເໝືອນດັ່ງເຂົາສູ້ກັນໃນຢູເຄຣນ ຂາກຸດແຂ້ງຂາດ ບັດສຸດທ້າຍແລ້ວກະຢູ່ບ່ອນເກົ່າ ບໍ່ໄປບໍ່ມາ. ຂ້າພະເຈົ້າຢ້ານມັນເປັນຈັ່ງຊັ້ນ. ທະຫານຂະເໝນຄືກັນ ຕ້ອງລົ້ມຕ້ອງຕາຍສົງຄາມ ແຕ່ຍ້ອນຮຸນເຊັນຫາເລື່ອງ ຍ້ອນຮຸນເຊັນຫາເລື່ອງ ເພື່ອອຳນາດໂຕເອງ. ດັ່ງນັ້ນ ສອງປະເທດນີ້ນັ້ນ ຈັກຊິວ່າໃຜດີ ຈັກຊິວ່າໃຜຖືກ. ເຖິງແມ່ນວ່າຂ້າພະເຈົ້ານີ້ມີເຊື້ອສາຍເປັນໄທ ແຕ່ຂ້າພະເຈົ້າກໍບໍ່ໄດ້ພ້ອມສົງຄາມອັນນັ້ນ ເພາະສົງຄາມອັນນີ້ມັນເປັນສົງຄາມທີ່ມັນບໍ່ຄວນຈະເກີດ ວ່າຊັ້ນໄປ. ສະບາຍດີເພັງເນາະ. ມັນບໍ່ສົມຄວນຈະເກີດ ແຕ່ມັນກໍເກີດ. ເປັນຫຍັງຈະວ່າບໍ່ສົມຄວນຈະເກີດ? ອ້າວ ຍາມເກີດບັນຫາການເມືອງໃນໄທ ນັກການເມືອງພັດໜີໄປຊົນຂະເໝນ. ຍາມຂະເໝນເດືອດຮ້ອນຊິຕາຍ ພັດໜີມາຊົນໄທ. ນີ້ແຫຼະ ມັນເປັນແບບນັ້ນ. ມັນອາໄສໄພເພິ່ງກັນຢູ່ສອງປະເທດນີ້. ແລ້ວປະຊາຊົນສອງປະເທດນີ້ເດືອດຮ້ອນຢູ່ບ່ອນໃດ? ຄັນຄົນຊາຍແດນກໍບໍ່ໄດ້ກິນນຳກຸງເທບໃດ໋ ຄົນຊາຍແດນນັ້ນນະ. ຄົນແຖວຈັງຫວັດລຽບຊາຍແດນຂະເໝນຫັ້ນນະ ກິນນຳຂະເໝນ ຄ້ານຳຂະເໝນ ຕ້ອງອາໄສກິນເຊົ້າແລງ ເຂົ້າແລງແກງງາຢູ່ນຳນັ້ນ. ບໍ່ແມ່ນໄດ້ກິນນຳກຸງເທບໃດ໋. ເຂົາໄດ້ຄ້າໄດ້ຂາຍນຳອັນນັ້ນ. ເຂົາຊິມາຂາຍຄົນກຸງເທບນີ້ ມັນກໍບໍ່ພໍກິນພໍໃຊ້ ມັນບໍ່ໄດ້ກຳໄລ. ເຂົາຈຶ່ງໄປຂາຍໃຫ້ຂະເໝນ. ຄັນຂາຍຂະເໝນ ເຂົາພໍກິນພໍໃຊ້. ຄົນຂະເໝນກໍຕ້ອງການກິນ ກິນຢາກ ເພາະວ່າໂຕເອງອອກຈາກສົງຄາມມາໃໝ່ໆ ບໍ່ໄດ້ມີໂຮງຈັກໂຮງງານຜະລິດເພື່ອການກິນການຢາກ, ເຂົ້ານ້ຳຊ້ຳປາອາດຈະບໍ່ພໍກິນ, ແປ້ງນອກແປ້ງນົວ ນ້ຳປູນ້ຳປາ ໂສ້ງຜ້າ ເຂົາກໍຊິມີຢູ່ດອກ, ເອົາມາຈາກຈີນກໍໄດ້ຢູ່ດອກ. ເພາະວ່າການລຳລຽງມາແຕ່ຈີນມັນໄກ ມັນບໍ່ຄືຊາຍແດນ. ຄົນໃກ້ຊາຍແດນນະ ມັນຕ້ອງເອົາມາຈາກໄທ ພີ່ນ້ອງເນາະ. ແຕ່ຖ້າເກີດສົງຄາມກັນແທ້ ຂ້າພະເຈົ້າຊິເປີດໃຫ້ເບິ່ງໜ້ອຍໜຶ່ງເດີ. ເກີດສົງຄາມກັນແທ້ນີ້ ຂ້າພະເຈົ້າວ່າໄທເອົາບໍ່ຢູ່. ໄທອາດຈະມີ F-16 ມີກຣິເພັນ ໂອເຄ ແຕ່ໄທເອົາບໍ່ຢູ່ບ່ອນໃດ? ລູກຈະຫຼວດຫັ້ນນະ ຊາຍແດນໄທມັນຕິດກັນເນາະ ມັນຕິດກັນ. ລູກຈະຫຼວດກຣາດບໍ່ ລູກຈະຫຼວດອີ່ສັງຂອງຈີນເອົາຂາຍໃຫ້ຫັ້ນນະ ມັນຍິງມາຫັ້ນນະ ມັນຊິວຸ່ນວາຍເພມ້າງເບິດໃດ໋. ປະຊາຊົນກໍຊິຕາຍຫຼວງຫຼາຍໄພມາກ ພີ່ນ້ອງ. ມັນໄປໄດ້ເປັນ 40-50 ກິໂລແມັດມັ້ງ. ນີ້ແຫຼະ ມັນຈະເສຍຫາຍໜັກ ພີ່ນ້ອງ. ແລ້ວເສດຖະກິດກໍຈະຕົກຕ່ຳ, ເກີດສົງຄາມນີ້ບໍ່ດີດອກ. ສາທຸ ຄັນວ່າຫຼີກໄດ້ກໍໃຫ້ຫຼີກເດີ. ຢ່າໄປຟັງຄວາມພວກຈີນທີ່ມັນຍົກຍໍປໍປັ້ນ ມັນຢາກໄດ້ອຳນາດຫັ້ນນະ. ເພາະຈີນພວກຢາກຢູ່ໃນອຳນາດນະ ມັນຢາກສ້າງສົງຄາມ ພີ່ນ້ອງ. ມັນຢາກສ້າງສົງຄາມ. ພີ່ນ້ອງຄົນໄທກໍຟັງທາງນີ້ ຟັງທາງນີ້ ຢ່າຊິວ່າຂ້າພະເຈົ້າມາຍຸຍົງປຸກປັ່ນອີ່ຫຍັງ ບໍ່ແມ່ນ. ພວກທ່ານບໍ່ເຫັນເນື້ອສົງຄາມນີ້ ຖ້າມັນເກີດສົງຄາມມາແລ້ວນີ້ ມີແຕ່ຄວາມຫາຍະນະເດ້ພີ່ນ້ອງ. ສົງຄາມ ສົງຄາມຄືຄວາມຫາຍະນະ, ບ້ານເຮືອນຊານເພພັງ, ລະເບີດ ອາວຸດຈະຕົກໃສ່ດິນແດນຂອງພວກທ່ານ. ແລ້ວຂະເໝນນີ້ເຂົາກໍບໍ່ຕາຍດອກ, ເຂົາບໍ່ຕາຍເບິດ. ຂະເໝນກໍຫຼາຍລ້ານຄົນພໍສົມຄວນ, ບໍ່ຕາຍເບິດ. ຊິວ່າປະເທດໄທໄປຍຶດເອົາປະເທດຂະເໝນມາເປັນຫົວເມືອງຂຶ້ນກໍເປັນໄປບໍ່ໄດ້. ຂະເໝນເຂົາກໍຫຼາຍພໍຄວນ. ດັ່ງນັ້ນ ເອົາ ສົມມຸດວ່າຄົນໄທນີ້ໜຶ່ງຄົນ ແລກຄົນຂະເໝນຫ້າຄົນ, ເອົາ ສົມມຸດແລກກັນຈັ່ງຊີ້ນະ, ລະໄລ່ເບິ່ງ ເພື່ອເຂົາຊິຕາຍເບິດຫັ້ນ ເຈົ້າເບິດເທົ່າໃດ? ເຈົ້າຊິໝົດເທົ່າໃດ? ອັນນີ້ພວກຍຸຍົງປຸກປັ່ນໃຫ້ຢາກເກີດສົງຄາມກັບຂະເໝນນີ້ ຂ້າພະເຈົ້າບໍ່ເຫັນດີນຳ, ບໍ່ເຫັນດີນຳພີ່ນ້ອງເນາະ. ດັ່ງນັ້ນ ເລື່ອງເຫຼົ່ານີ້ນັ້ນ ມັນເປັນເລື່ອງລະອຽດອ່ອນເນາະ. ຂ້າພະເຈົ້າຈຶ່ງວ່າ ຂໍໃຫ້ແກ້ທາງດິບໂລມາຊີດີກ່ອນເນາະ, ເໝືອນດັ່ງປະເທດອື່ນໆເຂົາຮຽກຮ້ອງມານັ້ນແຫຼະ, ຂ້າພະເຈົ້າກໍຮຽກຮ້ອງແບບດຽວກັນ. ເພາະວ່າຖ້າຕາຍທັງສອງປະເທດນີ້ແລ້ວ ຊິບໍ່ເບິ່ງໜ້າກັນບໍ? ຊາຍແດນກໍຍັງຢູ່ຄືເກົ່າ, ບໍ່ໄດ້ຍ້າຍໄປຍ້າຍມາ. ຄືຂ້າພະເຈົ້າຊັງຫວຽດນາມນີ້ນະ, ຊາຍແດນກໍຍ້າຍໄປໃສບໍ່ໄດ້, ຊັງຢູ່ ແຕ່ວ່າຊັງການເມືອງຊື່ໆ, ບໍ່ໄດ້ຊັງຄົນເດີ. ຟັງເອົາເດີພີ່ນ້ອງເດີ. ຂ້າພະເຈົ້າຊັງນະໂຍບາຍຂອງຫວຽດນາມທີ່ຍຶດລາວ, ຊັງນະໂຍບາຍຈີນທີ່ຍຶດລາວ, ແຕ່ບໍ່ໄດ້ຊັງຄົນທັງໝົດ. ອັນນີ້ແມ່ນເລື່ອງການເມືອງ. ເອົ້າ ເລື່ອງໄທກໍເວົ້າມາແລ້ວບາດນີ້ນະ, ມັນອອກມາແນວໃດກໍແລ້ວແຕ່, ແຕ່ຂ້າພະເຈົ້າປະດິກໄວ້ໂລດ, ຖ້າເກີດສົງຄາມກັນນີ້ ຫາຍະນະທັງສອງຝ່າຍພີ່ນ້ອງ. ຖາມວ່າເງິນຊິເອົາມາແຕ່ໃສເຮັດສົງຄາມ? ຜູ້ເຂົາຂາຍອາວຸດນີ້ ເຂົາຍິ້ມແປ້ນຫຼອກຫຼອນເລີຍແຫຼະພີ່ນ້ອງເອີຍ. ງົວມາໃສ່ ທີ່ຂ້າພະເຈົ້າເວົ້າມາມື້ນີ້ ເລື່ອງອາເມລິກາ. ເລື່ອງອາເມລິການີ້ແປວ່າ ອາເມລິການີ້ເປັນປະເທດທີ່ຖືກເຂົາແຊກແຊງເຂົ້າມາໜັກ ຈາກຂະບວນການເຕໂຣຣິສ, ຈາກຂະບວນການທຳລາຍອາເມລິກາທີ່ເຂົາມາຝັງຢູ່. ສະໄໝທີ່ວ່າ ນ້ອງລາດາວອນຄືຊິຈື່ ສະບາຍດີນ້ອງ. ສະໄໝທີ່ເຂົາລະເບີດຕຶກນິວຢອກນີ້ນະ, ກໍແມ່ນຄົນອາຣັບມາຝັງໂຕຢູ່ໃນອາເມລິກາ. ສະໄໝທີ່ປະທານາທິບໍດີທຣຳປີນີ້ ປີ 2025 ນີ້ ຖືກຍິງຫົວເຖິງສອງຄັ້ງ, ຍິງຫົວຄັ້ງໜຶ່ງ ແລະ ລອບຍິງຢູ່ໃນຟລໍຣິດາຄັ້ງໜຶ່ງ, ລອບຍິງເຖິງສອງຄັ້ງ. ມາແຕ່ໃສ? ກໍມາແຕ່ຂະບວນການເຕໂຣຣິສໝົດ. ບໍ່ແມ່ນຝ່າຍຄ້ານ ຝ່າຍຕໍ່ຕ້ານໂດຍຕົງເດ້, ບໍ່ແມ່ນເດ້. ແມ່ນມາຈາກພວກເສຍຜົນປະໂຫຍດ, ເພາະວ່ານະໂຍບາຍຂອງທຣຳນີ້ ລາວຕໍ່ຕ້ານ, ລາວຕໍ່ຕ້ານພວກເຕໂຣຣິສຢູ່ແລ້ວ, ລາວຕໍ່ຕ້ານອັນນັ້ນ ກອງໂຈນທີ່ມາແຊກແຊງອາເມລິກາຢູ່ແລ້ວ. ດັ່ງນັ້ນເຂົາເສຍຜົນປະໂຫຍດ. ພວກກອງໂຈນຄາກແຕ້ວເຫຼົ່ານີ້ ເຂົາຈຶ່ງຈ້າງຄົນທີ່ບໍ່ຮູ້ສາເຫດ ຕົ້ນປາຍສາເຫດອັນນັ້ນ ຍິງ, ລອບຍິງ, ຫວັງຊິດັບໂດນັລ ທຣຳ.